ໃນວັນທີ 29 ມີນາ 2026 ທ່າມກາງບັນຍາກາດອັນຟົດຟື້ນຂອງງານບຸນນະມັດສະການຫໍຫຼັກເມືອງແຂວງອັດຕະປື ໄດ້ມີອີກໜຶ່ງກິດຈະກຳສຳຄັນທີ່ໄດ້ຮັບຄວາມສົນໃຈຢ່າງຫຼວງຫຼາຍ, ນັ້ນຄືງານວາງສະແດງ ແລະ ຈຳໜ່າຍສິນຄ້າພາຍໃນແຂວງ, ເຊິ່ງຈັດຂຶ້ນໂດຍສະພາການຄ້າ ແລະ ອຸດສາຫະກຳແຂວງ, ພາຍໃຕ້ການຊີ້ນຳຂອງພະແນກອຸດສາຫະກຳ ແລະ ການຄ້າແຂວງອັດຕະປື. ໃນໂອກາດດັ່ງກ່າວ ໃຫ້ກຽດເຂົ້າຮ່ວມ ແລະ ນຳພາຢ້ຽມຊົມບູດສິນຄ້າໂດຍ ທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງອັດຕະປື, ພ້ອມດ້ວຍບັນດາຄະນະນຳຂອງແຂວງ ເພື່ອເປັນການຊຸກຍູ້ ແລະ ໃຫ້ກຳລັງໃຈແກ່ບັນດາຜູ້ປະກອບການພາຍໃນທ້ອງຖິ່ນ. ງານວາງສະແດງຄັ້ງນີ້ມີການອອກຮ້ານທັງໝົດ 25 ບູດ, ປະກອບມີຜູ້ປະກອບການເຂົ້າຮ່ວມຫຼາຍກວ່າ 30 ຫົວໜ່ວຍ ແລະ ມີລາຍການສິນຄ້າຫຼາກຫຼາຍປະເພດທີ່ນຳມາສະແດງ 150 ລາຍການ, ເຊິ່ງລ້ວນແຕ່ເປັນຜົນຜະລິດທີ່ພົ້ນເດັ່ນຂອງແຂວງ. ສິ່ງທີ່ໜ້າສົນໃຈ ແລະ ເປັນນິມິດໝາຍອັນດີໃນງານຄັ້ງນີ້ ແມ່ນໄດ້ຮັບກຽດເຂົ້າຮ່ວມຈາກຄະນະຜູ້ແທນສຳນັກງານພານິດ ຈາກຈັງຫວັດອຸບົນລາຊະທານີ ແລະ ຈັງຫວັດສີສະເກດແຫ່ງລາຊະອານາຈັກໄທ. ຈຸດປະສົງຫຼັກຂອງການເດີນທາງມາຮ່ວມງານຂອງຄະນະຜູ້ແທນຈາກປະເທດໄທ ແມ່ນເພື່ອສຶກສາຄວາມເປັນໄປໄດ້ໃນການຮ່ວມມືດ້ານການຄ້າລະຫວ່າງປະເທດ, ພ້ອມທັງຊອກຫາຊ່ອງທາງໃນການນຳເອົາສິນຄ້າພາຍໃນແຂວງອັດຕະປື ກ້າວເຂົ້າສູ່ຕະຫຼາດປະເທດເພື່ອນບ້ານ. ການຈັດງານວາງສະແດງສິນຄ້າ ພ້ອມທັງການພົບປະແລກປ່ຽນກັບຄະນະຜູ້ແທນຈາກປະເທດເພື່ອນບ້ານໃນຄັ້ງນີ້ ຖືເປັນບາດກ້າວສຳຄັນໃນການສົ່ງເສີມເສດຖະກິດການຄ້າຂອງແຂວງອັດຕະປື, ທັງເປັນການເປີດໂອກາດໃຫ້ຜູ້ປະກອບການລາວໄດ້ຍົກລະດັບມາດຕະຖານສິນຄ້າ ແລະ ຂະຫຍາຍເຄືອຂ່າຍທຸລະກິດຂອງຕົນອອກສູ່ສາກົນໃນອະນາຄົດ.